ສະບາຍດີທຸກຄົນເນາະ, ມື້ນີ້ກໍຕື່ນມາແຕ່ເຊົ້າ ເຊົ້າຂອງວັນຈັນເນາະທຸກຄົນ, ກໍຊິມາຍ້າຍຜັກອອກຈາກນານຜັກພີ່ນ້ອງ. ອັນນີ້ກໍຊິເປັນຜັກສວນຄົວທີ່ເຮົາປູກກິນເອງເນາະ, ກໍຄືມີຜັກກາດ ຜັກຫອມ ໃບຂີງ ອີ່ຫຍັງຕ່າງໆນີ້ແຫຼະເນາະ ທີ່ເຮົາຫາມາໄດ້ກໍມາປູກ. ແລ້ວມື້ນີ້ກໍຊິມາຍ້າຍຈາກເຮົາຕິດຕົ້ນກ້າໄວ້ເນາະ, ເຮົາຊິມາຍ້າຍໄປອີກນານໜຶ່ງ ເພື່ອເອົາໄປປູກແຍກມັນອອກ ມັນຈັ່ງຊິໄດ້ໃຫຍ່ໄວໆເນາະທຸກຄົນ. ອັນນີ້ເຮົາກໍມາຫຼົກກ່ອນເນາະ, ຫຼົກອອກຈາກຕົ້ນກ້າທີ່ເຮົາກ້າໄວ້ ຫຼືວ່າເຮົາຫວ່ານໄວ້ເນາະ. ເຮົາຍ້າຍອອກໄປແລ້ວ ເຮົາກໍຊິໄປປູກອີກນານຂ້າງໆເນາະພີ່ນ້ອງ. ຜັກກາດອອກເດີພີ່ນ້ອງ, ຜັກກາດກຳລັງງາມໆເນາະ. ຫຼັງຈາກທີ່ເຮົາຖອນຕົ້ນກ້າ ຫຼືວ່າຫຼົກຕົ້ນກ້າມັນຮຽບຮ້ອຍແລ້ວເນາະ, ເຮົາກໍຊິໄປປູກໃສ່ອີກນານໜຶ່ງ ກໍຄືນານນີ້ຂ້າງໆນີ້ແຫຼະພີ່ນ້ອງ. ສ່ວນນານນີ້ກໍເປັນຫຼາຍຜັກ ຜັກລວມຫັ້ນແຫຼະ, ບໍ່ອຶດແຕ່ຜັກ ຈັກແມ່ນຜັກອີ່ຫຍັງແດ່ ຫາມາໄດ້ແຕ່ໃສກໍເອົາມາປູກ. ເປັນຄົນທີ່ບໍ່ຄ່ອຍກິນຜັກ ແຕ່ເປັນຄົນມັກປູກຜັກເດີພີ່ນ້ອງ. ອັນນີ້ເຮົາກໍຊິມາຍ້າຍຕາມນີ້ແຫຼະ, ຕາມມັນທີ່ມີດິນຊ່ອງມັນວ່າງ ເຮົາກໍຊິຍ້າຍປູກ ໃຫ້ມັນເປັນຕົ້ນໃຜຕົ້ນມັນເນາະ, ບໍ່ໃຫ້ມັນຕິດກັນນະ, ມັນຊິແຍ່ງອາຫານກັນ ມັນຊິບໍ່ໃຫຍ່. ເຮົາມາເຮັດວຽກຢູ່ໄທ ຖ້າເຮົາປູກເອງ ອັນໃດທີ່ເຮົາປູກໄດ້ ຫຼືວ່າເຮົາເຮັດໄດ້ ເຮົາກໍເຮັດໄປເນາະພີ່ນ້ອງ, ເຮົາຈັ່ງຊິບໍ່ໄດ້ຊື້. ການທີ່ຊື້ 100 200 ນີ້ກໍຄືວ່າມັນເປັນຕົ້ນທຶນຂອງເຮົາ, ຫັກຄ່າແຮງເຮົາໄປແລ້ວ ເກືອບເປັນເຄິ່ງມື້ພຸ້ນເດ້ພີ່ນ້ອງ. ເຮົາປູກກິນເອງມັນກໍຊິດີແດ່ໜ້ອຍໜຶ່ງເນາະ, ກໍຊິປະຢັດທັງຕົ້ນທຶນຂອງເຮົາລົງ ແລ້ວກໍຊິປະຢັດການໃຊ້ຈ່າຍຂອງເຮົາລົງເນາະ. ສ່ວນນານນີ້ກໍຄືຍັງຫຼົກບໍ່ທັນເບິດເນາະ, ກໍບໍ່ມີໝ່ອງຍ້າຍໄປໃສດອກ ເພາະວ່ານານມັນນ້ອຍ, ເຮົາກໍຈັກຊິຍ້າຍໄປທາງໃດ. ສ່ວນອີກນານໜຶ່ງກໍຄືນານນີ້ທີ່ເຮົາຍ້າຍມາແລ້ວເນາະ, ເປັນກະຖາງຜັກທີ່ເຮົາຍ້າຍມາແລ້ວເຮົາມາປູກ. ບໍ່ຕ້ອງສົງໄສເດີ ເປືອກໄຂ່ເອົາມາເຮັດຫຍັງ, ອັນນີ້ກໍຄືປຸຍ ຫຼືວ່າວິຕາມິນຂອງຜັກ. ສຽງພາກກໍຊິແປກໆແດ່ໜ້ອຍໜຶ່ງເນາະພີ່ນ້ອງ, ເນື່ອງຈາກວ່າເປັນໄຂ້ ຫຼືວ່າເປັນຫວັດ.